ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ທີ່ເກົ່າທີ່ເດີມເດີພີ່ນ້ອງ ຢູ່ທີ່ບ້ານຄືເກົ່ານັ້ນລະພີ່ນ້ອງ. ມື້ນີ້ສາວຕຸກເພິ່ນຈະພາຄົນນ້ອຍມາແຕ່ຫຼິ້ນນຳຍາຍຫອມເນາະພີ່ນ້ອງເນາະ. ເພິ່ນບອກວ່າຢາກໄປຫຼິ້ນນຳຍາຍຫອມ ເພິ່ນຄືຊິເມື່ອຍຢູ່ເຮືອນແຫຼະພີ່ນ້ອງ ເບື່ອຢູ່ເຮືອນເນາະພີ່ນ້ອງ ເບິດມື້ບໍ່ໄດ້ໄປໃສ ສາວຕຸກພາຢູ່ແຕ່ບ້ານຢູ່ແຕ່ເຮືອນເນາະພີ່ນ້ອງເນາະ. ມື້ນີ້ເພິ່ນກໍເລີຍແບບວ່າຢາກໄປຫຼິ້ນນະພີ່ນ້ອງ ສາວຕຸກກໍເລີຍແບບວ່າຮູ້ສຶກອີ່ຕົນເພິ່ນນັ້ນນະພີ່ນ້ອງ ກໍເລີຍພາເພິ່ນໄປຫຼິ້ນນຳຍາຍຫອມເນາະພີ່ນ້ອງ. ເພິ່ງຈະມານີ້ລະພີ່ນ້ອງ ຕອນນີ້ກໍເປັນເວລາປະມານບ່າຍກວ່າໆເນາະພີ່ນ້ອງເນາະ. ຕອນນີ້ເພິ່ນກໍນອນໄປເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ແລະ ສາວຕຸກເອງກໍ ພໍຄົນນ້ອຍນອນ ສາວຕຸກກໍເຂົ້າມາອັດຄລິບເນາະພີ່ນ້ອງເນາະ ມາເວົ້າຈາກັນເຖິງເລື່ອງນ້ຳມັນກັນຄືເກົ່ານັ້ນລະພີ່ນ້ອງ. ຄືທີ່ຜ່ານມາເຮົາກະເນາະ ແບບວ່າໄດ້ຍິນຂ່າວເລື່ອງຂອງນ້ຳມັນນີ້ກະຂ້ອນຂ້າງເປັນວິຕົກກັງວົນຂ້ອນຂ້າງຫຼາຍເນາະພີ່ນ້ອງ. ທາງຄົນລາວກະພາກັນກັກຕຸນນ້ຳມັນເນາະພີ່ນ້ອງ ພາກັນເອົາລົດ ພາກັນເອົາກະຖັງກະຕຸກນະ ເພື່ອໄປເຕີມນ້ຳມັນ ເພື່ອກັກຕຸນໄວ້ເນາະພີ່ນ້ອງ ເພື່ອໃຊ້ໃນຍາມຈຳເປັນ ໃຊ້ໃນຂີ່ລົດໄປເຮັດວຽກເຮັດງານໃນແຕ່ລະມື້ເນາະພີ່ນ້ອງເນາະ. ເຊິ່ງພໍທາງປະເທດລາວພາກັນແບບວ່າຢ້ານນະພີ່ນ້ອງ ຢ້ານທາງປະເທດໄທນະຈະບໍ່ສົ່ງນ້ຳມັນມາໃຫ້ແລ້ວ ກໍພາກັນວິຕົກກັງວົນຂ້ອນຂ້າງຫຼາຍເນາະພີ່ນ້ອງ. ແລ້ວພໍມາວັນໜຶ່ງກໍຄືມີທາງຄົນໄທເນາະພີ່ນ້ອງ ເພິ່ນກໍໄດ້ແບບວ່າລົງຂ່າວ ຫຼື ລົງຄລິບໃຫ້ທາງປະຊາຊົນ ໃຫ້ທາງຄົນລາວໄດ້ເຫັນເນາະພີ່ນ້ອງ ວ່າບໍ່ຕ້ອງກັງວົນ ເພາະວ່າທາງປະເທດໄທນະຍັງສົ່ງນ້ຳມັນໃຫ້ກັບປະເທດລາວຕາມປົກກະຕິເນາະພີ່ນ້ອງ. ພໍສາວຕຸກໄດ້ຍິນຂ່າວນີ້ ໄດ້ເຫັນຂ່າວນີ້ກະຂ້ອນຂ້າງດີໃຈເນາະພີ່ນ້ອງ ດີໃຈໃນຄຳເວົ້າຂອງຄົນໄທ ດີໃຈໃນຄຳເວົ້າຂອງນາຍົກລັດຖະມົນຕີແຫ່ງປະເທດໄທເນາະພີ່ນ້ອງ. ເຊິ່ງເພິ່ນເອງກະເຫັນໃນຄວາມສຳຄັນຂອງມິດຕະພາບດີໆລະຫວ່າງໄທລາວເນາະພີ່ນ້ອງ. ສາວຕຸກຟັງຍາມໃດ ສາວຕຸກຊາບຊຶ້ງ ຊາບຊຶ້ງ ແລະ ດີໃຈຍາມນັ້ນເນາະພີ່ນ້ອງ ທີ່ຮູ້ວ່າທາງປະເທດໄທນະ ເພິ່ນໄດ້ໃຫ້ຄວາມສຳຄັນກັບປະເທດລາວເຖິງຂະໜາດນີ້ເນາະພີ່ນ້ອງ. ຂະໜາດນ້ຳມັນຂອງບ້ານເພິ່ນນະມີບໍ່ຫຼາຍ ເພິ່ນກໍຍັງເລືອກທີ່ຈະມາສົ່ງໃຫ້ກັບປະເທດລາວຕາມປົກກະຕິເນາະພີ່ນ້ອງ. ຄືແບບວ່າ ຖ້າຫາກວ່າເພິ່ນບໍ່ຮັກ ຖ້າຫາກວ່າເພິ່ນບໍ່ຫວັງດີອີ່ຫຼີ ເພິ່ນຄືຈະບໍ່ສົ່ງນ້ຳມັນມາໃຫ້ທີ່ປະເທດລາວເນາະພີ່ນ້ອງ. ກໍຄືຮູ້ກັນແຫຼະພີ່ນ້ອງວ່າ ຢູ່ທີ່ປະເທດໄທນະ ນ້ຳມັນຂອງເພິ່ນກະເຫຼືອບໍ່ຄ່ອຍຫຼາຍປານໃດເນາະພີ່ນ້ອງ. ກໍມີທາງແບບວ່າ ທາງສາວຕຸກເອງກໍເຫັນຂ່າວເນາະພີ່ນ້ອງ ເຫັນຂ່າວມາຄ່າວໆ ພີ່ນ້ອງ ກໍມີທາງອິນຟູທາງຂະເໝນເນາະພີ່ນ້ອງ ກໍໄດ້ລົງມາອັດຄລິບເນາະພີ່ນ້ອງ ບອກວ່າທາງປະເທດໄທນະ ສົ່ງສິ່ງທີ່ເຫຼືອນະ ສົ່ງຂອງເຫຼືອນະ ຈາກປະເທດໄທນະ ມາໃຫ້ປະເທດລາວເນາະພີ່ນ້ອງ. ບອກຄ້າຍໆແບບວ່າ ທາງປະເທດລາວນະ ກໍໄດ້ແຕ່ຂອງເຫຼືອຈາກປະເທດໄທນັ້ນລະ. ຄິດເບິ່ງວ່າທາງປະເທດໄທນະ ຫວັງດີ ຫຼື ຫວັງຮ້າຍກັບປະເທດລາວສ່ຳໃດເນາະພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ຄືແບບວ່າໃນຄວາມຮູ້ສຶກຂອງສາວຕຸກນະພີ່ນ້ອງ ສິ່ງທີ່ເຫຼືອເປັນສິ່ງທີ່ຈຳເປັນທີ່ສຸດໃນປະເທດລາວເນາະພີ່ນ້ອງ ແລ້ວກໍເປັນໃຈທີ່ທາງປະເທດໄທນະ ເພິ່ນໄດ້ມອບມາໃຫ້ກັບປະເທດລາວເນາະພີ່ນ້ອງ. ເຖິງຈະເປັນຂອງເຫຼືອ ເປັນສິ່ງທີ່ເຫຼືອຈາກທີ່ເພິ່ນໃຊ້ ຍ້ອນວ່າຄຳວ່າເຫຼືອນີ້ແຫຼະພີ່ນ້ອງ ເພິ່ນເຖິງສົ່ງມາໃຫ້ກັບປະເທດລາວເນາະພີ່ນ້ອງ. ຖ້າຫາກວ່າເພິ່ນບໍ່ເຫຼືອ ເພິ່ນກໍຕ້ອງເກັບໄວ້ໃຫ້ປະຊາຊົນຂອງເພິ່ນເນາະພີ່ນ້ອງ ກໍເປັນສິ່ງທີ່ຖືກຕ້ອງແລ້ວເນາະພີ່ນ້ອງ. ແຕ່ວ່າຖ້າຫາກຄຳໃຊ້ຄຳວ່າເຫຼືອເນາະພີ່ນ້ອງ ຄືຖ້າຫາກວ່າເພິ່ນບໍ່ຄິດເຫັນປະເທດລາວ ເພິ່ນໄປສົ່ງໄປໃຫ້ປະເທດອື່ນກໍໄດ້ເນາະພີ່ນ້ອງ ແຕ່ວ່າເພິ່ນຍັງເຫັນຄວາມສຳຄັນຂອງປະເທດລາວ ເພິ່ນກໍເລີຍສົ່ງນ້ຳມັນທີ່ເຫຼືອນະ ມາໃຫ້ກັບປະເທດລາວ. ປະເທດລາວກໍຮູ້ສຶກຂອບຄຸນ ແລ້ວກໍຮູ້ສຶກມີຄວາມສຸກພີ່ນ້ອງ ທີ່ທາງປະເທດລາວນະ ໄດ້ຮັບຄວາມຮັກຈາກປະເທດໄທເຖິງຂະໜາດນີ້ເນາະພີ່ນ້ອງ. ຢ່າງເຊັ່ນ ຊ່ວງທີ່ວິກິດເຖິງຂະໜາດນີ້ ແທນທີ່ເພິ່ນຈະເກັບນ້ຳມັນສ່ວນທີ່ເຫຼືອນະ ເກັບໄວ້ໃຫ້ປະຊາຊົນຂອງເພິ່ນຕຸນໃຫ້ໄດ້ຫຼາຍທີ່ສຸດເນາະພີ່ນ້ອງ, ແຕ່ວ່າເພິ່ນບໍ່ເຮັດແບບນັ້ນ ເພາະວ່າເພິ່ນເຫັນຄວາມສຳຄັນລະຫວ່າງພີ່ນ້ອງໄທລາວເນາະພີ່ນ້ອງ, ເພິ່ນກໍເລີຍສົ່ງນ້ຳມັນນະມາໃຫ້ກັບປະເທດລາວເນາະພີ່ນ້ອງ. ສາວຕຸກ ແລະ ຄົນລາວທຸກຄົນຮູ້ສຶກຊາບຊຶ້ງ ແລະ ຂອບຄຸນທາງນາຍົກລັດຖະມົນຕີໄທເນາະພີ່ນ້ອງ ທີ່ເພິ່ນຄິດເຫັນຄວາມສຳພັນທີ່ດີລະຫວ່າງໄທລາວ, ຄິດເຫັນຄົນລາວເຖິງຂະໜາດນີ້ເນາະພີ່ນ້ອງເນາະ. ສາວຕຸກຟັງນຳໃດ ສາວຕຸກຊາບຊຶ້ງຍາມນັ້ນເນາະພີ່ນ້ອງເນາະ. ແລະຄວາມສຳພັນນີ້ພີ່ນ້ອງ ບໍ່ມີໃຜທີ່ຈະມາທຳລາຍລົງໄດ້ເນາະພີ່ນ້ອງ. ຄວາມສຳພັນທີ່ດີລະຫວ່າງໄທລາວ ໄທຮັກລາວ ລາວຮັກໄທ ຄວາມສຳພັນທີ່ໜຽວແໜ້ນເນາະພີ່ນ້ອງເນາະ. ແລະສາວຕຸກເອງກໍພໍໄດ້ຍິນຄຳເວົ້າຈາກທາງນາຍົກລັດຖະມົນຕີແຫ່ງປະເທດໄທ ສາວຕຸກຍັງດີໃຈແລ້ວພີ່ນ້ອງ. ແລະບັດນີ້ສາວຕຸກເອງກໍໄປໄດ້ຍິນຄຳເວົ້າຈາກນັກຂ່າວໄທທີ່ເວົ້າເຖິງຄົນລາວ ທີ່ເວົ້າເຖິງການສົ່ງນ້ຳມັນມາຫາປະເທດລາວເນາະພີ່ນ້ອງ. ສາວຕຸກຮູ້ສຶກດີ ຮູ້ສຶກຂອບຄຸນ ແລ້ວກໍຮູ້ສຶກຊາບຊຶ້ງໃນນ້ຳໃຈຂອງຄົນໄທທົ່ວປະເທດເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ເປັນຄລິບຂອງນັກຂ່າວໄທທີ່ເວົ້າເຖິງການທີ່ສົ່ງນ້ຳມັນມາຫາປະເທດລາວເນາະພີ່ນ້ອງ. ສາວຕຸກຟັງຍາມໃດ ສາວຕຸກຮູ້ສຶກຊາບຊຶ້ງ ແລະຮູ້ສຶກຂອບຄຸນນ້ຳໃຈທີ່ແສນດີທີ່ປະເທດໄທໄດ້ມອບໃຫ້ກັບປະເທດລາວເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເດີ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບ ນັ້ນກໍຄືສາວອນເນາະພີ່ນ້ອງ ທີ່ຈະເອົາຄລິບດີໆແບບນີ້ນະ ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ทำทุกอย่างลนลานไปหมด แพนิคไปหมด ตัดไปหมด ความสัมพันธ์ แล้วพอผ่านวิกฤตนี้ไป เราจะเหลือเพื่อนไหม มันยังไม่จำเป็นถึงขนาดนั้นไงตอนเนี้ย แล้วเราก็ซื้อไฟจากลาว จากเขื่อน เราก็ต้องเสียเงินนะ ตามสัญญาเหมือนกันนะ ค่ะ แต่ถ้าเกิดเรามีสัญญาซื้อขายกันแล้วเรายกเลิก แล้วเขาก็จะรู้สึกยังไง แล้วเรื่องไฟฟ้าเราล่ะในอนาคต ต่อให้เขาไม่ส่งมาเขาก็เสียเปล่าฟรี แต่ถ้าเขาจะทำเขาก็ทำได้ไง สำคัญคือความสัมพันธ์ระหว่างประเทศมันไม่สร้างข้ามคืนไง แล้วตอนนี้มันยังไม่จำเป็นต้องจะไปตัดรอนแบบนั้น ส่งให้กัมพูชาเนี่ยว่าไปอย่าง อย่าไปส่ง อย่าไปส่ง อันนี้ลาวนะ เราสัมพันธ์อันดีมาก ใช่ นะ แล้วอินฟูลาวฮะ ก็ได้มีการนำเสนอคลิปนี้ทีนี้ ทรงพระเจริญ เป็นคลิปที่กรมสมเด็จพระเทพเสด็จไปเยือนลาว พระเทพเนาะ อันนี้เสด็จไปเยือนลาวเมื่อหลายวันก่อน ประเทศไทยทุกคน เขาใช้คำว่าเป็นเจ้าชีวิตนะ ค่ะ เพราะว่าเป็นสถาบันพระมหากษัตริย์ของไทย ค่ะ นะ ก็คือคลิปเหตุการณ์นี้ครับ ที่เขานำเสนอ กรมสมเด็จพระเทพเดินทางไปที่ เสด็จพระราชดำเนินไปที่ สปป ลาว ค่ะ นี่เมื่อหลายวันก่อนนะครับ ນີ້ແຫຼະພີ່ນ້ອງ ຄືທາງປະຊາຊົນໄທ ທາງຄົນໄທເພິ່ນໄດ້ເຫັນຄວາມສຳພັນທີ່ດີງາມລະຫວ່າງໄທລາວເນາະພີ່ນ້ອງ ເພິ່ນກໍເລີຍເລືອກທີ່ຈະສົ່ງນ້ຳມັນນະມາໃຫ້ກັບປະເທດລາວເນາະພີ່ນ້ອງ. ຄືທາງນັກຂ່າວລາວເພິ່ນກໍບອກຫັ້ນລະພີ່ນ້ອງ ເພິ່ນຮັກສາຄວາມສຳພັນທີ່ດີລະຫວ່າງໄທລາວໄວ້ເນາະພີ່ນ້ອງ ເພິ່ນເຖິງໄດ້ສົ່ງນ້ຳມັນມາໃຫ້ເພື່ອຄວາມຮັກ ແລະ ເພື່ອຄວາມຫວັງດີຕໍ່ປະເທດລາວເນາະພີ່ນ້ອງ. ສາວຕຸກໄດ້ຍິນຄຳນີ້ ສາວຕຸກຮູ້ສຶກຊາບຊຶ້ງ ແລ້ວກໍຮູ້ສຶກຂອບຄຸນເນາະພີ່ນ້ອງ ທີ່ທາງຄົນໄທນະພີ່ນ້ອງ ໃນຫຼາຍໆພາກສ່ວນທີ່ເຫັນດີໃນການທີ່ສົ່ງນ້ຳມັນມາໃຫ້ກັບປະເທດລາວໃນຄັ້ງນີ້ເນາະພີ່ນ້ອງ. ສາວຕຸກເອງກໍຕ້ອງຂໍຂອບຄຸນທາງປະເທດໄທເນາະພີ່ນ້ອງ ທີ່ເຫັນທາງປະເທດລາວນະເປັນມິດແທ້ ເຫັນປະເທດລາວເປັນພີ່ເປັນນ້ອງເນາະພີ່ນ້ອງ ເພື່ອນບ້ານທີ່ແສນດີເນາະພີ່ນ້ອງ. ສາວຕຸກເວົ້າຍາມໃດ ສາວຕຸກກໍພູມໃຈ ແລະ ດີໃຈທີ່ໄດ້ເປັນເພື່ອນບ້ານກັບປະເທດໄທເນາະພີ່ນ້ອງເນາະ. ແລ້ວທາງນັກຂ່າວເພິ່ນກໍໄດ້ກ່າວເຖິງເລື່ອງທີ່ພະເທບເພິ່ນໄດ້ສະເດັດມາຢ້ຽມຢູ່ທີ່ປະເທດລາວເນາະພີ່ນ້ອງ. ສາວຕຸກກໍເຫັນຄລິບນີ້ ສາວຕຸກຮູ້ສຶກດີ ແລະ ກໍຮູ້ສຶກຂອບຄຸນໃນຄວາມສຳພັນທີ່ດີໆເນາະພີ່ນ້ອງ ທີ່ພະເທບພະອົງໄດ້ສະເດັດມາຢ້ຽມຢາມຢູ່ທີ່ປະເທດລາວເນາະພີ່ນ້ອງ. ເປັນບຸນຂອງຄົນລາວທົ່ວປະເທດອີ່ຫຼີພີ່ນ້ອງ ທີ່ພະອົງນັ້ນໄດ້ມາສະເດັດໃນຄັ້ງນີ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມສຳພັນທີ່ດີລະຫວ່າງໄທກັບລາວເນາະພີ່ນ້ອງ. ບໍ່ວ່າຈະເກີດວິກິດໃດກໍແລ້ວແຕ່ ຖ້າຫາກວ່າເຮົາຍັງຮ່ວມມືກັນ ເຮົາຍັງຮັກແພງກັນແບບນີ້ ຈະຕ້ອງຜ່ານວິກິດນີ້ໄປໄດ້ດ້ວຍກັນຢ່າງແນ່ນອນເນາະພີ່ນ້ອງເນາະ. ສາວຕຸກກະແບບວ່າເຫັນແລ້ວ ສາວຕຸກຮູ້ສຶກຂອບຄຸນ ແລະ ຊາບຊຶ້ງໃນນ້ຳໃຈທີ່ທາງປະຊາຊົນໄທ ແລະ ປະເທດໄທມີຕໍ່ປະເທດລາວສະເໝີມາເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.